ເນາະ ຢູ່ໝູ່ບ້ານອາຫໍຄືເກົ່າພີ່ນ້ອງເອີຍ ນີ້ເນາະ. ຕິດຕາມທາງລຸງຈັນເພິ່ນເຂົ້າມາອີກເຊັ່ນເຄີຍພີ່ນ້ອງເນາະ. ຊາວບ້ານເພິ່ນກໍຍາມຄ່ຳໆກໍອາບນ້ຳຫ້ວຍນ້ຳຮ່ອງຊີ້ແຫຼະພີ່ນ້ອງເນາະ. ພີ່ນ້ອງເນາະ ບ້ານຫຼັງນັ້ນກໍລຸງຈັນເພິ່ນເຄີຍມາເອົາຂ້າວຂອງເຂົ້າມາມອບໃຫ້ເພິ່ນພີ່ນ້ອງເນາະ. ມາຮອບນີ້ເພິ່ນກໍແອ້ມຝາຂ້າງ ແອ້ມເຄິ່ງເທິງຮຽບຮ້ອຍພີ່ນ້ອງເນາະ. ແຕ່ກໍຍັງເຫຼືອຢູ່ເລັກນ້ອຍເນາະ ແນມໄປຍັງເຫັນຢູ່ເນາະ. ໄປນຳກັນເນາະ ເນາະ. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະພົບພໍ້ກັບຊ່ອງບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າ. ມື້ນີ້ຢູ່ທາງບ້ານອາຫໍພີ່ນ້ອງເນາະ ເດີນທາງເຂົ້າມາພ້ອມກັບລຸງຈັນເພິ່ນເນາະ ມາຢ້ຽມຢາມຄອບຄົວທີ່ທາງເພິ່ນມາມອບເຂົ້າຂອງໃຫ້ ຢູ່ເທິງໆພຸ້ນເນາະ. ຕອນນີ້ກໍຝົນກຳລັງຊິຕົກແລ້ວພີ່ນ້ອງເນາະ ລົງເມັດ ເມັດບັກໃຫຍ່ບັກໃຫຍ່ເນາະ. ຕອນເຂົ້າມາກໍຝົນຕົກແລ້ວພີ່ນ້ອງເນາະ ເຂົ້າມາກໍຝົນກໍຊິຕົກອີກແລ້ວເນາະ. ມື້ນີ້ຈັກບ້ານຫຼັງໃດ ຈັກເພິ່ນມີວຽກມີງານ ເຫັນເອົາລົດເຕັມຢູ່ເນາະ. ຝົນເລີ່ມລົງເມັດແລ້ວພີ່ນ້ອງເນາະ ຕອນອອກໄປນີ້ຈັກຊິເປັນແນວໃດເນາະ. ນ້ຳຖືກໄມພີ່ນ້ອງເນາະ ເວລາ 5 ໂມງແລ້ວ ປົກລົງມາແລ້ວທາງນັ້ນກໍໄດ້ເນາະ. ໂດຍ ໂດຍ ຝົນຈະຕົກແລ້ວເນາະ. ເອົາ ໃຫ້ທາງອ້າຍເພິ່ນລົງມາເອົາອັນໝີ່ແກັດໜຶ່ງເນາະ ກັບຖົງເສື້ອ. ໂອ້ ເອົາໄດ້ເດີ ໂດຍເນາະ. ແລະເຮືອນເພິ່ນກໍຢູ່ບັກສູງພີ່ນ້ອງເນາະ. ຈັກໜ້ອຍເດີແມ່ຕູ້ເດີເນາະ. ເນາະ ມາພີ່ນ້ອງ ເຮົາກະຢາກໃຫ້ທົ່ວໃຫ້ເຖິງຢູ່ເນາະພີ່ນ້ອງ ກະຕາມກຳລັງເຮົານີ້ແຫຼະເນາະ. ເອົາແມ່ຕູ້ເນາະ ເອົາແມ່ຕູ້ເອົາມາ ໂອ້ ອັນນີ້ໃຫ້ເຈົ້າເດີເນາະ ເມືອສູ່ລູກສູ່ເຕົ້າກິນເນາະ. ໂດຍ ເອົາ ເນາະ ໄດ້ແລ້ວບາດນີ້ ແລ້ວກໍມາຖ້າຕະຫຼອດເດ້ພີ່ນ້ອງເນາະ. ນີ້ກໍຈະເປັນອັນນ້ຳຈິດນ້ຳໃຈຈາກທາງລຸງຈັນເພິ່ນພີ່ນ້ອງເນາະ. ອັນນີ້ກໍຊິເອົາໄປໃຫ້ທາງອັນແມ່ຕູ້ເຮືອນທາງຂ້າງອີກພີ່ນ້ອງເນາະ. ຫຼາຍເດ້ ມາແຕ່ລະຮອບພີ່ນ້ອງເນາະ. ກຸມລູກຜູກເຕົ້າຢູ່ພີ່ນ້ອງເນາະ. ປາດໂທ້ ເຮືອນນີ້ກະທາງລຸງເພິ່ນກໍເຂົ້າມາຖ່າຍເລີຍເນາະ. ສະບາຍດີຫຼ້າ ສະບາຍດີ ສະບາຍດີເນາະ. ຢູ່ກັນຈັກຄົນມື້ນີ້? ທາງຕູ້ພໍ່ກໍຢູ່ບໍ່? ເນາະ ເອົ້າ ຝົນຟ້າກໍຕົກແລ້ວເນາະ ທາງອັນນ້າບ່າວກໍຊິຟ້າວໄປທາງອື່ນຕໍ່ອີກເນາະ. ເນາະ ເນາະ ຈັກຄົນລູກຫຼ້າ? ຮະ? ອັນນີ້ລູກເຈົ້າບໍ່? ອໍ ເນາະ ອັນນີ້ຄົນລະເຮືອນອີກ. ເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ເນາະ ຈັບຈ່າຍຊ່ອຍກັນໄປພີ່ນ້ອງເນາະ. ເອົ້າ ຝົນລົງເມັດບັກໃຫຍ່ບັກໃຫຍ່ພີ່ນ້ອງເນາະ. ຖືກໄມນີ້ກໍແມ່ນຮຽບຮ້ອຍເລີຍເນາະ. ເມື່ອກີ້ນີ້ກໍອັນນັ້ນ ເອົາ ໃສ່ອັນແມ່ທາງເຈົ້າເນາະ. ເອີຍເນາະ ເອົາ ລູກຜູກເຕົ້າຢູ່ເນາະ. ສະບາຍດີນະແມ່ເນາະ. ອັນນັ້ນບໍ່ ລູກເຈົ້ານັ້ນບໍ່? ຈັກປີແລ້ວຜູ້ນີ້ ຈຳໄດ້ບໍ່? 2 ປີແລ້ວ. ປ້າ ໂຕອີ່ຫຼ້າມານີ້ລະ. ຈັກຄົນລູກເຈົ້າ? ສອງຫຼືຫ້າ? ສ່ຳໃດ ຫ້າ ສ່ຳໃດ? ສ່ຳນີ້ບໍ່? ໂອ້ ສີ່ເດ້ນີ້ຮະເນາະ. ໂອ້ ລາວວ່າລູກລາວ 2 ປີພີ່ນ້ອງເນາະ. ເອົ້າ ຝົນຕົກລະບາດນີ້. ອໍ ຫາບ່ອນຊົນບ່ອນເຊົາກັນພີ່ນ້ອງເນາະ. ເອັດ ບາດນີ້ ເອົາເນາະ ເອົາໄວ້ກິນແລງເນາະ. ແມ່ເນາະ ໂດຍ ໂດຍ ໂດຍ. ໂດຍ ໂດຍ ໂດຍເນາະ. ກໍເປັນທາງນ້ຳຈິດນ້ຳໃຈຂອງທາງລຸງຈັນເພິ່ນບິແບ່ງ ພີ່ນ້ອງເອີຍເນາະ. ຝົນຕົກຟ້າລົງແລ້ວ ທາງເຮົາກໍຈັກຊິເຮັດແນວໃດຕໍ່ບາດນີ້. ອໍ ໂທ້ ເນາະ ຈັກຄວາມເຮັດຄືກັນບໍ່ ເພິ່ນກໍໄດ້ເນາະ. ຫຼົບຟ້າຫຼົບຝົນກ່ອນ ພີ່ນ້ອງເອີຍ. ນ້ຳຖືກໄມ້ຊ້ຳບັດ ເຊັດຂີ້ຫຼໍຈັກອັນນີ້ ມືຂັງກໍບໍ່ຢູ່ ພີ່ນ້ອງເອີຍເນາະ. ເບິ່ງຂຶ້ນເບິ່ງມຸມສູງທາງລຸງເພິ່ນກ່ອນ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງ ເກີບກໍບໍ່ໃສ່ ລາວກໍໄດ້ເນາະ. ໄດ້ຊິອອກເມືອໄດ້ບາດນີ້. ໄຄແດ່ດອກເນາະ ພີ່ນ້ອງເອີຍ ມັນເປັນແບບວ່າຖະໜົນຫົນທາງກະ ບາງບ່ອນກະປູຄອນກຣີດເນາະ ບາງບ່ອນກະປູຄອນກຣີດແດ່ ແລ້ວກະເປັນອັນດິນຫີນປົກກະຕິແດ່ເນາະ. ໝູ່ບ້ານເພິ່ນນີ້ກະປະມານ 30 ປາຍຫຼັງເພິ່ນວ່າເນາະ ທາງພໍ່ຕູ້ເພິ່ນວ່າຫັ້ນນະ. ເອົາໄປເນາະ ໄປເບິ່ງກັນທາງນ້ອງນ້ອຍເພິ່ນກ່ອນ ເພິ່ນວ່າເພິ່ນມີລູກສີ່ຄົນເພິ່ນວ່າເນາະ. ເພິ່ນວ່າລູກເພິ່ນນັ້ນອາຍຸ 2 ປີ. ເນາະ ເຮັດຫຍັງນ້ອງຫຼ້ານະ? ເຮັດກິນບໍ່? ຍິ້ມລາວກໍໄດ້ ພີ່ນ້ອງເອີຍເນາະ. ໂອ້ ໃນຫຍັງອັນນີ້ຫະ? ພໍ່ນ້ອງຫຼ້າ ເພິ່ນເອີ້ນຫຍັງນີ້ຫະ? ຮະ? ຫຍັງໜໍບາດນີ້? ອັນທີ່ເພິ່ນເອົາໄປເຮັດໄມ້ກວາດຫັ້ນບໍ່? ແມ່ນໃນແຄມບໍ່? ເນາະ ໄດ້ຫຍັງກິນນ້ອງຫຼ້ານະ? ເຈົ້າຂົ້ວຫຍັງ? ເພິ່ນຂົ້ວຈິຫຼໍ່ ພີ່ນ້ອງເນາະ ແຕ່ບ້ານເພິ່ນໜ້າຊິເອີ້ນບໍ່ຄືກັນ. ເນາະ ຄວັນລຸກຄຸກຂົ້ວລາວກໍໄດ້. ຝົນກະລົງເມັດຊື່ໆ ພີ່ນ້ອງເນາະ ຕົກກະບໍ່ແຮງປານໃດ ແຕ່ຕອນເຂົ້າມາກະຕົກແລ້ວທາງນອກເທື່ອໜຶ່ງເນາະ. ນີ້ເນາະ ສາຍນ້ຳລຳທານເພິ່ນນີ້ ເພິ່ນໃຊ້ອາບເດ້ພີ່ນ້ອງເນາະ. ຜູ້ຢູ່ລຸ່ມນີ້ກໍອາບຕໍ່ອີກເນາະ ແບບວ່າບໍ່ມີນ້ຳບາດານ ນ້ຳບາດານ ເຈາະນ້ຳບາດານທາງນີ້ຄ່ອນຂ້າງແພງພີ່ນ້ອງເນາະ. ຫາຢູ່ຫາກິນກໍໃນຫ້ວຍໜອງຄອງບຶງແບບນີ້ເນາະ ແລ້ວກໍອາບກໍຢູ່ໃນນີ້ເນາະ ແລະ ຢູ່ທາງນັ້ນເນາະ ທີ່ອອກມາແຕ່ພຸ້ນ ລົງມານີ້ຜ່ານໝູ່ບ້ານນີ້ແລ້ວກໍໂຄ້ງໄປນີ້ໄປພຸ້ນ ແລ້ວກໍທາງອອກເມືອເລີຍພີ່ນ້ອງເນາະ. ແຕ່ວ່າບັນຍາກາດດີເດ້ເນາະ ຕັດຂາດຈາກໂລກພາຍນອກເລີຍ ເຂົ້າມາຢູ່ທາງໃນໝູ່ບ້ານເພິ່ນນີ້ເນາະ. ເພິ່ນວ່າລູກເພິ່ນ 2 ປີພີ່ນ້ອງເນາະ. ທາງລຸງເຄີຍອັນຖ່າຍທຳໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເລີຍເນາະ ຄອບຄົວອັນທາງຕູ້ອັນນີ້ນີ້ ແຕ່ເພິ່ນຊື່ຕູ້ອີ່ຫຍັງພີ່ນ້ອງເນາະ. ເພິ່ນເວົ້າພາສາລາວບໍ່ໄດ້ເພິ່ນວ່າ ພີ່ນ້ອງເນາະ. ຈັງຫວະນີ້ກະມຸ່ງໜ້າເຂົ້າໄປຂ້າງໃນອີກເລັກນ້ອຍເນາະ ຫຼັງຈາກທີ່ແຈກຂ້າວແຈກຂອງໄປເລັກນ້ອຍພີ່ນ້ອງເນາະ ກະເຂົ້າໄປຂ້າງໃນອີກເນາະ ພ້ອມກັບທາງອັນລຸງຈັນເພິ່ນ. ໂດຍ ໂດຍ ສະບາຍດີພີ່ນ້ອງ. ໂດຍ ໂດຍ ໂດຍເນາະ. ບ່າວບຸນເພິ່ນໄປຫານ້ອງແຊ ໂດຍ ບໍ່ໄດ້ເຂົ້າມານຳເນາະ. ແຕ່ວ່າກັບອອກໄປກໍພໍດີມືດຄັກເນາະ. ໂອ້ 5 ໂມງກວ່າເລີຍພີ່ນ້ອງ. ໂດຍ ແຕ່ວ່າຍັງເວັນຢູ່ ແຕ່ວ່າມັນຝົນຕົກ ຝົນຕົກຟ້າຄຶ້ມແດ່ພີ່ນ້ອງເນາະ. ພາກັນໄປຊິໄດລະບາດນີ້? ໂອ້ ແຊວ ແຊວ ຕູ້ກັບລູກກັບຫຼານເພິ່ນພີ່ນ້ອງເນາະ. ແຕ່ກໍຍັງໄຄແດ່ ຖະໜົນຫົນທາງເພິ່ນຍັງເປັນອັນປູຄອນກຣີດເນາະ ຖະໜົນລາດຢາງແດ່ ແລ້ວກໍເປັນບາງຊ່ວງບາງບ່ອນເນາະ ລາດຢາງແດ່ ແລ້ວກໍບໍ່ລາດຢາງແດ່ ປະປົນກັນໄປ ແຕ່ກໍ ດິນເຂົາຄືຊິບໍ່ສະໄລດອກພີ່ນ້ອງເນາະ ເພາະວ່າມັນບໍ່ໄດ້ສູງປານໃດຫັ້ນນະ. ນີ້ແຫຼະ ເປັນທາງແດງແບບນີ້ ແບບແຂງໆ ສາມລອບແລ້ວເດ້ ທາງບ່າວເພິ່ນເຂົ້າມານີ້ກໍສີ່ລອບແລ້ວເນາະລຸງເນາະ ພາເຂົ້າມາ ທາງບ່າວເພິ່ນ ພາມາປີນພູ. ໂດຍ ລອບກ່ອນກໍພາມາປີນພູ ຂຶ້ນໄປກິນເຂົ້າ ປ່ຽນບັນຍາກາດເນາະ ໃຫ້ພີ່ນ້ອງປ້າລຸງໄດ້ຮັບໄດ້ຊົມວິວທິວທັດ. ນີ້ແຫຼະ ເວົ້າແລ້ວກໍຮອດນີ້ພີ່ນ້ອງເອີຍເນາະ. ນີ້ແຫຼະນີ້ ນັ່ງກິນກະນັ່ງກິນໃກ້ລຸມບອມເລີຍພີ່ນ້ອງເນາະ. ເບິ່ງໃນກ້ອງນີ້ຄືແບບລາດໆເດ້ພີ່ນ້ອງເນາະ. ນີ້ເດ້ເນາະ ເພິ່ນຂຸດຢູ່ເສື້ອເຫຼືອງໆ ພີ່ນ້ອງເນາະ. ຂຸດຫຍັງເດ້ ຂຸດຫຍັງເດ້ນະ ສອງຄົນພຸ້ນເດ້. ມັນບໍ່ໄດ້ອັນລາດໆເດ້ພີ່ນ້ອງ ແບບຊັນ ຊັນທີລີເລີຍເນາະ. ແຕ່ວ່າແນມນຳກ້ອງຄືແບບລາດໆໄປນີ້ນະ ລອຍໆໄປ ແຕ່ວ່າຂຶ້ນຈິງໆນະ ປາດໂທ້ ເບິ່ງທີ່ວ່າເພິ່ນປີນພູປີນເຂົາຄືຊິສະບາຍ ຄືຊິມ່ວນ. ມາພໍ້ກັບໂຕເຈົ້າຂອງເອງໂລດ ເພື່ອຊິຂຶ້ນຮອດນັ້ນ ຈາກທີ່ບໍ່ຫິວເຂົ້າປານໃດ ຂຶ້ນໄປບັກຫິວເຂົ້າໜຶ່ງພີ່ນ້ອງເອີຍ. ເອົາ ຕິດຕາມຮັບຊົມພາບບັນຍາກາດໄປນຳກັນອີກເລັກນ້ອຍພີ່ນ້ອງເນາະ ວ່າຊິຮອດໃສມື້ນີ້. ອັນນີ້ກະເປັນແບບ ຊິວ່າພາຍນ້ຳລົ້ນກໍບໍ່ແມ່ນພີ່ນ້ອງເນາະ ຫ້ວຍ ເປັນຫ້ວຍ ຫ້ວຍຮ່ອງຄອງບຶງ ຕາມແບບວ່າທີ່ຜ່ານໝູ່ບ້ານທີ່ບ່າວເພິ່ງນຳສະເໜີໃຫ້ພີ່ນ້ອງໄດ້ເບິ່ງເມື່ອກີ້ພີ່ນ້ອງເນາະ. ກະຊິໄຫຼໄປນີ້ ແລ້ວກະເຂົ້າຜ່ານໝູ່ບ້ານ ແລ້ວກະລົງໄປຈົນຮອດທາງເມືອເນາະ. ໄປຢູ່ຈຸດທີ່ແບບວ່າຢູ່ສູງກວ່ານີ້ກະໄດ້ໃຊ້ໄດ້ສອຍນ້ຳກ່ອນເນາະ ແລ້ວກະຕໍ່ລົງໄປກະຜູ້ຢູ່ລຸ່ມອີກກະໄດ້ໃຊ້ຕໍ່ກັນໄປອີກພີ່ນ້ອງເນາະ. ທາງນີ້ເຈາະນ້ຳບາດານນີ້ ລາຄານີ້ບໍ່ໃຫ້ເວົ້າເນາະລຸງ ທາງນີ້ຮະ 18 ລ້ານ. ອັນນັ້ນຂະໜາດຕິດລິມທາງໃຫຍ່ກໍຍັງ 18 ລ້ານເນາະ ເຂົ້າມາເຂດຈັ່ງຊີ້ນີ້ ປະໂທ້ ພີ່ນ້ອງເອີຍນະ. ເພິ່ນຈຶ່ງວ່າໃຊ້ນ້ຳແບບ ໃຊ້ຊັບພະຍາກອນແບບຄຸ້ມຄ່າພີ່ນ້ອງເອີຍເນາະ. ຈັກຊິແມ່ນໝູ່ບ້ານ ໝູ່ບ້ານລະເຕືອງ ຕາມປ້າຍທີ່ເພິ່ນບອກ. ອັນນີ້ກໍຈະເປັນລອບສາມແລ້ວບໍ່ນີ້ ທີ່ເຂົ້າມາກັບລຸງເພິ່ນ. ຫຼັງນັ້ນກໍເຫຼືອແຕ່ໂຄງຫຼັງຄາພີ່ນ້ອງເນາະ ທີ່ເຫຼືອ. ອໍ ຄິດວ່າໄຟໄໝ້ ບໍ່ແມ່ນເນາະ ເພິ່ນມ້າງມາເຮັດເຮືອນຫຼັງນີ້ຕໍ່ອີກພີ່ນ້ອງເນາະ. ນີ້ແຫຼະເນາະ. ອັນນັ້ນກໍບ້ານຄົນຢູ່ເດ້ພີ່ນ້ອງເນາະ. ອັນນີ້ບ້ານຫຼັງນັ້ນຄືເລົ້າເຂົ້ານີ້ພີ່ນ້ອງ. ເຮັດບາດນີ້ ໄປພີ່ນ້ອງ ຕິດຕາມຮັບຊົມໄປນຳກັນອີກເລັກນ້ອຍພີ່ນ້ອງເນາະ. ຫຼັງຄາເຮືອນລາວ ພີ່ນ້ອງເນາະ. ຕັດພາບມາອີກກະເຂົ້າເລິກເຂົ້າມາອີກເນາະ. ຝົນຕົກເລັກນ້ອຍກໍຢາກເປັນຫວັດແຫຼະ ທາງບ່າວເພິ່ງກໍໄດ້ເນາະ. ໝູ່ບ້ານເພິ່ນກໍໝູ່ບ້ານດຽວກັນ ແຕ່ວ່າເວົ້າງ່າຍໆກໍເອີ້ນເປັນຄຸ້ມພີ່ນ້ອງເນາະ. ຄຸ້ມນີ້ກໍຕິດລິມຖະໜົນຄືກັນ ແຕ່ວ່າມີຮອດບໍ່ 10 ປາຍຫຼັງຄາເຮືອນເນາະ. ເຮືອນຫຼັງນັ້ນກໍສີຟ້າໆ ແລ້ວກໍຫຼັງໃຫຍ່ເດ້ພີ່ນ້ອງເນາະ. ນີ້ແຫຼະ ນ້ຳສາຍດຽວກັນທີ່ວ່າເພິ່ນໃຊ້ຮ່ວມກັນເນາະ. ໝູ່ບ້ານເພິ່ນໄຫຼຜ່ານໄປນີ້ ແລ້ວກໍລົງໄປຕາມຫັ້ນ ກ່ຽວໄປຫັ້ນ. ໂອ້ໂຫ ໂຕອ້ວນໆ ພີ່ນ້ອງເນາະ ເຮລຸຍໆ ຢູ່ເນາະ. ທາງບ້ານບ່າວເພິ່ງນີ້ກໍຫາບໍ່ຢາກເຫັນເລີຍເດ້ນີ້ກະເນາະ. ມີແຕ່ງົວເນາະ ຄວາຍນີ້ຍັງບໍ່ຢາກເຫັນປານໃດ. ພາບບັນຍາກາດ ຖ້າວ່າແບບວ່າຢູ່ແບບບໍ່ຄິດຫຍັງຫຼາຍ ຄືແບບມີຄວາມສຸກພີ່ນ້ອງເນາະ. ຢູ່ແບບ ຈັກຊິວ່າແນວໃດ ຢູ່ແບບຢູ່ກັບທຳມະຊາດ ທ່າມກາງທຳມະຊາດເລີຍພີ່ນ້ອງເນາະ. ຖ້າວ່າມີເງິນມີຄຳແລ້ວ ແບບວ່າບໍ່ຢາກຢູ່ແບບວ່າຢູ່ໃນເມືອງແບບວຸ່ນວາຍແດ່ ແນວໃດກະມີທີ່ຢູ່ທີ່ດິນນີ້ ໃຊ້ໄຟໂຊລາເຊວຢູ່ບົນເຂົາບົນດອຍຈັ່ງຊີ້ກະມີຄວາມສຸກເດ້ພີ່ນ້ອງເນາະ. ຊີ້ແຫຼະພາບບັນຍາກາດເພິ່ນນະ. ອັນນີ້ກະທາງລຸງເພິ່ນກະເຄີຍມາຢິບຍື່ນຊ່ວຍເບື້ອງຕົ້ນເພິ່ນຄືກັນພີ່ນ້ອງເນາະ. ຈັກແມັດ 2 3 ແມັດພີ່ນ້ອງ 2 ແມັດ 50 3 ແມັດ. ຄົນຢູ່ຢູ່ບໍ່ເນາະ? ໂອ້ຍ ສະບາຍດີເດີເນາະ. ໂອ້ ຢູ່ຈັກຄົນໃນນີ້ເນາະ? ລູກນອນແລ້ວບໍ່? ໄປນອນຢູ່ໃສລູກເຈົ້າດຽວນີ້? ອໍ ຢູ່ເຮືອນຍ່າເຈົ້າເນາະ. ໂດຍ ອ້າວ ຜົວເຈົ້າເດ້ຊະ? ໄປເຮັດວຽກ. ເນາະ ໂດຍ ຢູ່ອີ່ຫຼີເດ້ພີ່ນ້ອງເນາະ. ສື້ອສາດໝອນມຸ້ງກະ ທາງລຸງເພິ່ນເອົາມາໃຫ້ກະ ຈັກໃຊ້ຢູ່ບໍ່ບຸ ຍັງບໍ່ທັນໃຊ້ຊ້ຳບໍ່ຈັກ ເພິ່ນເກັບໄວ້ພີ່ນ້ອງເນາະ. ກະຊິປະມານນີ້ພີ່ນ້ອງເນາະ. ທາງບ່າວເຜິ້ງກະບໍ່ກ້າສຳພາດເພິ່ນຫຼາຍປານໃດພີ່ນ້ອງເນາະ ມີແຕ່ທາງອັນລຸງເຮົາ ທາງວຽງຈັນກະມີແຕ່ເກັບພາບແບບຄ່າວໆໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມພີ່ນ້ອງເນາະ. ທາງໜ້າບຸກປ່າມັນນະພີ່ນ້ອງເນາະ ເຮັດຊ່ຳຊິເຮັດບາດນີ້ ອາກາດດີໆ ຍາມມື້ແລງ ຟ້າຫຼັງຝົນພີ່ນ້ອງເອີຍເນາະ. ແຕ່ວ່າຂຶ້ນໄປອີກທາງນີ້ຈັກຊິແມ່ນບ້ານຫຍັງ ທາງບ່າວເຜິ້ງກໍຍັງບໍ່ເຄີຍໄດ້ຖາມລຸງຈັກເທື່ອ ຫຼືວ່າອາດຊິຖາມແຕ່ວ່າຈຳບໍ່ໄດ້ເນາະ. ໂອ້ ເພິ່ນເຜົາ ອັນນັ້ນເພິ່ນເຜົາ ເພິ່ນຊິເຮັດໄຮ່ເດ້ພີ່ນ້ອງເນາະ. ຄັກເດີ ບ່າວເຜິ້ງວ່າ ທາງບ່າວເຜິ້ງນີ້ຄິດວ່າຊິມີຄວາມສຸກ ຄືຊິມີຄວາມສຸກເນາະ ຖ້າວ່າຢູ່ແບບບົນເຂົາ ແບບວ່າ ຖ້າວ່າມີເງິນມີຄຳແລ້ວຫັ້ນນະເນາະ ຖ້າວ່າມີເງິນມີຄຳແບບພໍພຽງແລ້ວກໍແບບ ຂຶ້ນມາຢູ່ຮົ້ວຢູ່ສວນ ປູກຜົນລະໝາກລາກໄມ້ເນາະ ແລ້ວກໍຢູ່ ສົມມຸດວ່າ ຢູ່ຫັ້ນເນາະ ມີຖະໜົນຫົນທາງຂຶ້ນໄປຮອດເທິງພຸ້ນ ກໍຢູ່ແບບ ບໍ່ໄດ້ແບບໄປແຂ່ງກັບຜູ້ໃດຈັ່ງຊີ້ນະ ເພາະວ່າເຖິງວ່າມີເງິນມີຄຳເນາະ ຖ້າວ່າບໍ່ມີມັນກໍຕ້ອງດີ້ນລົນກັນພີ່ນ້ອງເນາະ. ໂອ້ ມີແຕ່ໂຕອ້ວນໆເນາະ ເລີ່ມຊິບໍ່ເຫັນແລ້ວເດ້ພີ່ນ້ອງເອີຍ. ສາຍນ້ຳຊີ້ກະພຸ້ນແຫຼະ ຄືບ່າວເຜິ້ງວ່າແຫຼະ ທາງເທິງໃຊ້ຕໍ່ ໃຊ້ແລ້ວປຸບ ລົງໄປທາງລຸ່ມ ທາງລຸ່ມກໍໃຊ້ຕໍ່ອີກເນາະ ຈາກຫັ້ນໄປອີກກໍທາງລຸ່ມແລ້ວກໍໃຊ້ຕໍ່ອີກເນາະ ເຂດປອດສັນຍານເພິ່ນວ່າເນາະ. ເຮັດຊ່ຳຊິເຮັດບາດນີ້ ເອົ້າ ເຂົ້າໄປວຽກເພິ່ນພີ່ນ້ອງເອີຍເນາະ. ໂອ້ ທາງນັ້ນກະສອງເຖົ້າເພິ່ນພີ່ນ້ອງ ເບິ່ງເຫັນຢູ່ບໍ່ເນາະ ອຶບ ພຸ້ນນະ ເຮັດຊ່ຳຊິເຮັດບາດນີ້ ສອງເຖົ້າເພິ່ນ ກົ້ນມັນ ຄວນດິນ ປູກມັນພີ່ນ້ອງເນາະ. ຮອດປະມານ 10 ປາຍຫຼັງຄາເຮືອນພີ່ນ້ອງເນາະ. ສຳລັບພາບບັນຍາກາດມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຢິບຍື່ນເບື້ອງຕົ້ນຊ່ອຍຜູ້ເຖົ້າຜູ້ແກ່ແຖວໝູ່ບ້ານອາຫໍເນາະ ຢິບຍື່ນເບື້ອງຕົ້ນກໍໃຫ້ມາມ່າຜູ້ລະສີ່ຫ້າຫໍໜຶ່ງດອກພີ່ນ້ອງເນາະ ພໍໄດ້ກິນແລງແລ້ວແລງເນາະ. ເຮົາກະບໍ່ມີຫຼາຍເນາະ ມີຫຼາຍຊ່ອຍຫຼາຍ ມີໜ້ອຍຊ່ອຍໜ້ອຍ ແລ້ວແຕ່ຈິດໃຈໃສ່ສັດທາໃຜມັນພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍໂຕລາກ່ອນພີ່ນ້ອງເນາະ ພໍ້ກັນຄລິບໜ້າ. ຄລິບນີ້ກໍເກັບພາບບັນຍາກາດຍາມຄ່ອຍຄ່ຳແລງລົງມາຝາກພີ່ຝາກນ້ອງຊື່ໆ ພີ່ນ້ອງເນາະ. ກະຍັງບໍ່ມີຫຍັງໃຫ້ລຸ້ນລະທຶກ ຫຼືວ່າຊ່ວຍເຫຼືອຫຍັງພີ່ນ້ອງເນາະ ມີແຕ່ມາຈົ່ມມາເວົ້າໃຫ້ພີ່ນ້ອງໄດ້ຝາກໄດ້ຟັງເນາະ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ເວົ້າຜິດພາດປະການໃດ ຂໍໂທດຂໍອະໄພນຳພີ່ນຳນ້ອງເນາະ. ຜິດຖືກອັນໃດກໍຄອມເມັນມາໄວ້ພີ່ນ້ອງເນາະ ທາງເຮົາຊິເຂົ້າໄປອ່ານ ແລະ ປັບປຸງພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວເນາະ ພໍ້ກັນຄລິບໜ້າ. ແຕ່ກະທາງກັບນີ້ກະຊິມີຫຍັງແດ່ ເປັນແບບວ່າລຸ້ນລະທຶກ ຫຼືວ່າໜ້າສົນໃຈແດ່ ກະຊິເກັບພາບມາໃຫ້ຮັບໃຫ້ຊົມພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ເອົາເປັນວ່າສະບາຍດີ.